ບໍ່ ບໍ່ມີ ບໍ່ ປະຫວັດ. ສົມມຸດວ່າຜູ້ໃຫຍ່ ພໍ່ໃຫຍ່ນີ້ມັກຊິມາຂໍເຈົ້າ ຄ່າສິນສອດແພງແທ້ບໍ່ເຮີ້ຍ? 50 ລ້ານ. ໂອ້ ໂອ້ ຟັງດູ ຢາກ ໄດ້ຄ່າສິນສອດ 50 ລ້ານ. ຢາກໄດ້ແຕ່ເງິນເນາະ ຄົນກໍບໍ່ຢາກໄດ້ເນາະ ຄົນກໍເອົາລະ. ສະບັດບໍ່ແພງແຕ່ ເອົາຕໍ່ດູ ຖ້າກິນຫຼາງເຮົາກໍ ເຂົາວ່າເສື້ອຜ້າກໍມືສອງມືສາມ ມາດູ ເວົ້າດູ ຜູ້ໃຫຍ່ຖາມ ຖາມເບິ່ງດູ. ຄັນວ່າເສື້ອຜ້າມັນກໍແປວ່າມັນເປັນມືສອງມືສາມແຫຼະເນາະ ກໍຊິບໍ່ຫຼຸດບໍ່ຫຼຸຍຈັກດີ້ແຫຼະ. ກໍຫຼຸດລະໄດ້ 50 ລ້ານເນາະ. ຕະກີ້ຫັ້ນເທົ່າໃດຕະກີ້ຫັ້ນ? 60 ລ້ານ. 60 ລ້ານແລ້ວ. ເວົ້າບໍ່ຢາກໄດ້ຄົນ ອັນນີ້ຟັງເວົ້ານີ້ເນາະ. ຢາກໄດ້ຄົນລະ ຄືເຂົາຊື້ນາກໍຊື້ນາ ກໍຢາກເຮັດນາ. ອັນນີ້ຄືກັນລະ ເອົາເມຍກໍຢາກໄດ້ເມຍ. ແພງກໍຊື້ ຊື້ເພິ່ນ ເພິ່ນບໍ່ມີເງິນຫຼາຍນີ້. ບໍ່ເວົ້າກໍໂພດໂພເຮີ້ຍ 10 20 ກໍຍັງຄື ເຮົາກໍປານນີ້ລະເນາະພໍ່ຕູ້. ໄປຫາໃສເດ້ ເພື່ອຊິໄດ້ເງິນ 50 ລ້ານນີ້ເນາະ. ຂາຍນາທົ່ງໜຶ່ງພໍບໍ່? ບໍ່ພໍຈ້ຳ. ຢ້ານບໍ່ພໍ. ໂອ້ຍ ຊິບໍ່ພໍ. ອັນນີ້ ປໍ ຄື ໃສ່ຝຸ່ນ ເອົ້າ ເທື່ອໜຶ່ງ. ຄືລາວໃຫ້ຫຼາຍເຕີບ ຄືໄດ້ໜ້ອຍແທ້? ຕົວນັ້ນມັນເນົ່າ ກໍບໍ່ທັນໄດ້ປູກ. ປໍ ບໍ່ທັນໄດ້ປູກ ມັນເນົ່າໝົດ. ມັນຈະຕົ້ມກິນບໍ່? ບໍ່. ອັນເນົ່າກໍໃນປູກກໍນຳຫຼັງ. ເບິ່ງກ່ອນນີ້ ພໍ່ຕູ້ເອົາມາໃຫ້ບັກຫຼາຍໆໜຶ່ງ ໄປປ່ອຍໃຫ້ມັນເນົ່າ. ບໍ່ແມ່ນອັນນີ້ ທາງນັ້ນແມ່ນບໍ່? ທາງນີ້. ເນີ້ຍ ບໍ່ຂອງເຂົາ ມີເຈາະແຍ່ເນາະ. ໂອ້ຍ ເຈົ້າກໍຈິ້ມດີໆນີ້ກວ່າ ມັນກໍຕິດງາມຈົບເຈືອເນາະ ແຕ່ມັນໜ້ອຍໂພດ ພໍດີໄດ້ປົກເອົາພັນມັນ. ໂອ້ຍ ໃສ່ ຈັ່ງໃດເຈົ້າກໍເດັດເນື້ອ ອັນນີ້ຍອດມັນມາໜຶ້ງກິນກໍແຊບ. ໃສ່ປຸຍມັນກໍລຸ ເບິ່ງເດີພໍ່ໃຫຍ່ ເຈົ້າໃຫ້ເພິ່ນບັກຫຼາຍໆໜຶ່ງ ເພິ່ນປົກໜ້ອຍດຽວນະ ຈັກເພິ່ນເອົາໄປໃສມາ. ເຮັດສວນບໍ່ທັນເດ້. ພິກດໍບໍ່ນີ້ຫະ? ບໍ່ແມ່ນມັນພິກງັນ. ປໍ ຈັກຄຸ້ມເຈົ້າປູກໃນໝົດສວນນີ້? ມັນ 120. 120. ໂອ້ ແຕ່ລະປີນີ້ເຈົ້າປູກຫຼາຍແບບນີ້ຄູ່ປີບໍ່? ປີແລ້ວນີ້ໄດ້ຈັກສອບທີ່ວ່າເຮັດແຫ້ງໄວ້ຫະ? ໄດ້ສີ່ສອບ. ປໍ ສີ່ສອບແລ້ວໄປໃຫ້ໃສ ໄປເຮັດຂາຍບໍ່? ໄປຂາຍບໍ່? ໄດ້ສີ່ສອບພຸ້ນ. ໄດ້ສີ່ສອບພຸ້ນ ແລ້ວຂາຍສີ່ສອບມັນໄດ້ເງິນເທົ່າໃດ? ຂາຍເທື່ອລະແສນສອງແສນ. ແບບໄປຂາຍຕະຫຼາດບໍ່? ແບ່ງໄປຂາຍຕະຫຼາດ. ແບ່ງຖົງ 10,000 10,000 ນະ. ໄປຂາຍເລື້ອຍໆ ແບບໃຫ້ໄປຂາຍຢ່າງອື່ນແລ້ວເອົາພິກໄປນຳໄປຊີ້ບໍ່? ເອີ. ໂອ້ ໄດ້ເທື່ອລະແສນສອງແສນ. ລາວໄດ້ສີ່ສອບປີແລ້ວນີ້ ພິກຫະ. ໂອ້ ໄດ້ຫຼາຍ. ປີນີ້ກັບປີແລ້ວນີ້ ປີໃດປູກກໍຫຼາຍກວ່າ? ກໍຄືບໍ່ໄດ້ປູກນະ ກໍປູກປີກາຍ. ປີກາຍນີ້ຫະ ໄດ້ກວ້າງຫຼາຍປານໃດປີ? ກໍຊ່ຳນີ້ລະ. ຈັກຄຸ້ມເຈົ້າປູກປີແລ້ວນີ້ຫະ? ປີກາຍນີ້ 150. ປີນີ້ 120. ປີນີ້ 120. ແລ້ວຕົວໃດຫຼາຍກວ່າ? ອີກກໍຕົວນີ້ລະຫຼາຍ ຕົວນັ້ນກໍໜ້ອຍລະວະ. ຕົວໃດຫຼາຍ ຕົວໃດໜ້ອຍ? ຕົວກໍ 120 ຫັ້ນໜ້ອຍ. ປີແລ້ວນີ້ 150 ປີນີ້ 120. 120. ປີນີ້ຫັ້ນໜ້ອຍແມ່ນບໍ່? ນຶກວ່າປີນີ້ຫຼາຍກວ່າຊະດອກ. ຕົວນີ້ສວນໃຜຕົວນີ້ນະ? ສວນໃຜຕົວນັ້ນຫະ? ສວນຕໍ່ເຈົ້ານີ້. ໃຜ ໃຫ້ 150 ກໍມາໃນ 120 ກໍມາໃນສູກໍ 120. 120 ກັບ 150 ຕົວໃດຫຼາຍ? ກໍມາໃຫ້ 150 ບໍ່ ຫຼື 120 ກໍມາໃຫ້ 120. ອ້າວ ອີຫຍັງເວົ້າກັບໄປກັບມາ ອະ ລືມ. ເວົ້າກັບໄປກັບມາແລ້ວບັດນີ້ ອະ ຈັກປີໃດ 150 ຈັກປີໃດ 120. ບໍ່ ໃຜລົງຫົດຜັກພິກນີ້ຊຸມື້? ລູກຫຼານເຂົາ. ລູກສາວລາວບໍ່ມາ? ຕອນເຊົ້າບໍ່ເຂົາຫົດ? ເຂົາບໍ່ເຄີຍຫົດຕອນແລງ? ບໍ່. ເຂົາລົງຫົດມາຈັກຄົນ ເຂົາລົງມາ? ເຄີຍສາມຄົນ ສີ່ຄົນ. ລູກສາວລາວນະ? ມາຈົ້າບໍ່ນີ້? ລາວກໍມາລະ. ໂອ້ຍ ເຮົາຊິມາຖ່າຍຕອນເຊົ້າເຂົາມາຫົດຜັກເນາະ. ຫົດພິກເນາະ. ມາແຕ່ເຊົ້າ. ຕ້ອງຖ່າຍແຕ່ເຊົ້າເນາະ. 6 ໂມງ. ປີແລ້ວນີ້ໄດ້ສີ່ສອບເນາະ. ປູກປະມານ 150 ຄຸ້ມ. ປີນີ້ແຮງປູກ 120 ປີນີ້ຈະໄດ້ຢູ່ປະມານສາມສອບເນາະ. ມັນຫຼຸດນັ້ນເດ້ ມັນຫຼຸດ 10 ຄຸ້ມເດ້ ມັນຫຼຸດ 30 10 20 ຄຸ້ມ. ເອົ້າ 30 ຄຸ້ມ. ປີແລ້ວນີ້ 150 ປີນີ້ 120. ໃສ່ເຈົ້າປູກກ່ອນ ໃສ່ຝຸ່ນ ງາມເລີຍເດ້. ຂອງເຂົາງາມກວ່າເຈົ້າ ເຈົ້າເຂົາປູກກ່ອນບໍ່? ເຂົາປູກກ່ອນແລ້ວເຂົາມີເບ້ຍໝາກພິກນີ້ເດ້ ເອົາເບ້ຍໝາກພິກ. ເຈົ້າຫາກປູກນຳຫຼັງເຂົາ. ບຽວພິກໜ້ອຍ. ເຈົ້າຄືປູກຫຼາຍແທ້ ໃຊ້ຕົ້ນໜຶ່ງ ນີ້ໂຕນີ້ຕາຍເລີຍນີ້. ນີ້ເດ້ ໂຕນີ້ເຈົ້າບໍ່ແຖມ ໂຕໄມ້ນີ້ຕາຍແລ້ວນີ້. ໃບບົວລະພາ. ບົວລະພາບໍ່? ບໍ່ແມ່ນຜັກບົວລະພາບໍ່ ອີ່ຕູແຫຼະ. ບົວລະພາ. ຮະ? ບົວລະພາ. ບົວລະພາ. ເບິ່ງດູນີ້ພີ່ນ້ອງ ຕູ້ມີເອົາຍອດມັນດ່າງ ເຫັນນ້ຳຫຼາຍ ຫຼືວ່າມັນແກ້ວໄປໃຫ້ສາວເສີດປູກ ເພິ່ນວ່າ ເອົາໄປ ເອົາມາໃຫ້ກະສອບໜຶ່ງ ເຫຼືອຊ່ຳນີ້ພີ່ນ້ອງ. ນ້ຳມັນບໍ່ລົງເນາະ. ບໍ່ ພໍປູກຊິເນາະ. ຈຸມເຈົ້າບໍ່ໄດ້ໄປຫາຂຽດຈັກມື້ລະ? ບໍ່ໄດ້ໄປກັນຫຼາຍມື້. ອັນຫຍັງເກາະ? ວ່າຈະຄືກັບເຮົາປະເມຍຫັ້ນແຫຼະ ປະເມຍວ່າບໍ່ຢາກໄດ້ເມຍ ເພິ່ນຍັງຢາກໄດ້ຢູ່. ອໍ ຈະປະໃຫ້ຫຍັງນະ? ປະເມຍຍັງຢາກໄດ້ເມຍອີກ. ຟັງລາວເວົ້າ ເຈົ້າປະຜົວບໍ່ຢາກໄດ້ຜົວ? ດີກັນແຫຼະ. ຢາກໄດ້. ຢາກໄດ້ແລ້ວເວົ້າ ຢາກໄດ້ ຢາກໄດ້ ຫາກບໍ່ເອົາຈັກເທື່ອ ບາດນີ້ກໍໜາວແລ້ວນີ້ ໜາວແລ້ວໃດ໋ເຮີ້ຍ ຈົນວ່າເປັນໂລກຕັບໂລກໄຕນະ ອາກາດໜາວໃດ໋. ເຖົ້າຊື່ໆເນາະ. ເອົາໄວ້ກໍເຖົ້າຊື່ໆໃດ໋. ບໍ່ມີຄວາມໝາຍຫຍັງເດ້. ຄັນບໍ່ສ້າງຄອບຄົວ ຄົນເຮົາຢູ່ກໍເຖົ້າຊື່ໆ ຄືຂ້ອຍນີ້ ຄືກັນກັບໝາກພິກໝາກເຂືອເຮົາແລ້ວເບິດ ອາຍຸໃຊ້ການ ອາຍຸມັນແລ້ວກໍຖືວ່າມັນກໍຫຼ້າກໍເຫຼືອງໄປເດ້. ຄົນກໍແບບບໍ່ແປກຫຍັງກັບຕົ້ນໄມ້ເນາະ ຄົນເຮົາຄືກັນນະເນາະ. ຄືກັນ. ໂອ້ ພໍ່ໃຫຍ່ມື້ນີ້ແຕ່ງ ໃບໄມ້ ເອົາ ພໍ່ໃຫຍ່ ຍາມລະດູ ມື້ນີ້ເຈົ້າແຕ່ງຕົວຫຼໍ່ວ່າ ໃສ່ຊຸດໂຕນີ້ ຊຸດຫາກະຊັກໃໝ່ໆວະນີ້ ເຂົ້າກ່ອງກໍແຈ່ມເລີຍມື້ນີ້. ໂອ້ ຄິດວ່າຊິໄປຫາຜູ້ສາວບໍ່ ໃນໃຈນີ້ເຮົາວ່າຊິໄປຫາປ້າ ແຕ່ປ້າເພິ່ນບໍ່ຢາກຄຸຍນຳ ເລີຍວ່າໄປຄຸຍກັບຫຼານ. ບໍ່ ເພິ່ນວ່າມີແຕ່ໂຍນໃຫ້ຫຼານແມ່ນບໍ່? ເພິ່ນ ບາດໃດກໍມີແຕ່ໂຍນໃຫ້ຫຼານ. ເພິ່ນບອກເຮົາ ເພິ່ນວ່າໃຫ້ເອົາກັນຊັກກັບສາວເສີດ ພຸ້ນນະ ເບິ່ງດູສາວເສີດ. ກໍແມ່ນແລ້ວວ່າຄັນລາວ ປ້າຈະເວົ້າໃຫ້ເອົາເຈົ້າ ເຈົ້າຊິວ່າຈັ່ງໃດ ເຈົ້າຊິຕົກລົງຈັ່ງໃດ? ຍາມມາພີ້ນະ ແມ່ໃຫຍ່ ເຈົ້າເອີ້ນລາວນະ ຈັກໜ້ອຍ ເອີ້ນອາບໍ່? ອາແຫຼະເນາະ ຂອງນ້ອງພໍ່ເຈົ້າເນາະ ເອີ້ນອາເນາະ ນ້ອງພໍ່ ບໍ່ ຍາມມາພີ້ດູ ເຮົາຊິຖາມວ່າປ້ານ້ອຍວ່າຈັ່ງໃດກໍ ເອົາມາບອກຄັກໆດູ ປ້ານ້ອຍເພິ່ນວ່າຈັ່ງໃດກໍ ຕອນຄຸຍຢູ່ນຳຊ່າງມື້ກີ້ນີ້ວ່າຈັ່ງໃດກໍ ຕອນວ່າຊິໄປຈີບເພິ່ນ ເພິ່ນວ່າຈັ່ງໃດ? ເຈົ້າຄືບໍ່ໄດ້ຄຸຍຫຍັງພໍກະບວນ ບໍ່ ມື້ໃດທີ່ເພິ່ນເວົ້າໃຫ້ໄປຈີບສາວເສີດຫັ້ນ ໄປໂລດ ໄປຈີບສາວເສີດຫັ້ນ ມື້ໃດຊະ? ກໍມື້ນີ້ແລ້ວ. ຮະ ອີຫຍັງ ບໍ່ໄດ້ເວົ້າ ບໍ່ໄດ້ເວົ້າ. ຈັກແລ້ວສາວເສີດລາວກໍຍ່າງເຂົ້າດອນ ຈັກວ່າລາວ ຍ່າງໄປເຮັດຫຍັງຢູ່ດອນກີ້ນີ້? ຈັກວ່າລາວໄປຫາຜູ້ບ່າວ ໃຜຈັກວ່າ. ເປັດ ເຫັນບໍ່ເປັດນະ? ບໍ່ເຫັນ ບໍ່ເຫັນ ຄືນຶກວ່າປົບຜູ້ບ່າວຊະດອກ. ຢ້ານວ່າເຫັນຜູ້ບ່າວມາແລ້ວປົບເນາະ. ບໍ່ໄດ້ເປັດ. ແລ້ວບໍ່ເຫັນຈະເປັດນະ? ເສຍແລ້ວເປັດ ບໍ່ເຫັນ. ມັນລົງໄປພຸ້ນ ນ້ຳ ໜອງນ້ຳນະ. ເປັດເຈົ້າຈັກຕົວ ເປັດເຈົ້າ? ເປັດຜູ້ຕົວໜຶ່ງມັນໄປ. ເປັດຜູ້ຕົວດຽວ ຕົວເມຍເດ້ຊະ? ຕົວເມຍກໍຕົວໜຶ່ງ. ເອົາ ມັນກໍໄປນຳກັນລະຫວາ. ໄປກັບເປັດມາທານ້ອຍບໍ່ເຫັນ ປະມານສາມມື້ສີ່ມື້. ຈັກເຂົາກິນແຫຼະ ເຈົ້າວ່າຖືກມອງເຂົາບໍ່? ບໍ່ຖືກ ເຂົາລັກ ອັນນີ້ມັນນອນແຖບນີ້ ຍັງເຂົາຈັບເອົາ. ໂອ້ຍ ຈັບບໍ່ໄດ້ດອກ ເປັດມັນລັກ ຢ້ານຖືກມອງເຂົາຫາ. ໂອ້ຍ ເຂົາຕີເອົານະ. ໂອ້ຍ ເປັດມັນຢູ່ນ້ຳ ເຊີນຊິໄດ້ຕີມັນ. ມັນນອນແຄມຢູ່ນີ້. ບໍ່ທັນມັນ ເປັດໄວເດ້. ເຂົາມາຫາເຍືອງເນາະ. ໃສ່ມອງບໍ່ຈັກ ຫຼືວ່າແຮ່ເຂົາຕົກບໍ່? ພໍ່ໃຫຍ່ ເປັນໃດສາວເສີດ ເຈົ້າວ່າລາວງາມບໍ່? ງາມຢູ່. ລາວຍິ້ມຄືບໍ່? ຄືຢູ່. ບໍ່ ຄືອີຫຍັງ? ຄືຈັ່ງໃດ? ກໍຄືລາວນີ້ແຫຼະ. ຄືລາວນີ້ແຫຼະ ຄືລາວນີ້ແຫຼະ. ເຈົ້າເບິ່ງພໍ່ໃຫຍ່ແຕ່ງຕົວຫຼໍ່ບໍ່ມື້ນີ້? ໃສ່ຊຸດ ລປພ ນີ້ນະ ລປພ ນາຍລອຍນາຍເລັບຫັ້ນເດ້. ພໍ່ໃຫຍ່ມີເງິນເດືອນໃດ ເດືອນລະ 2,000 ບາດ ລາວບໍ່ໄດ້ເຮັດຫຍັງ ໄດ້ເດືອນລະ 2,000 ບາດນີ້. ກິນໜ້ອຍແທ້ ກິນເບ້ຍບຳນານທະຫານຖິ້ມບໍ່? ເບ້ຍບຳນານທະຫານຖິ້ມບໍ່? ເບິ່ງດູເຈົ້າເວົ້າ ເຈົ້າບໍ່ຢາກໄດ້ບໍ່ຄົນມີເງິນເດືອນ? ກໍຢາກໄດ້ແລ້ວ. ເຂົາບໍ່ແຕ່ງມາ ຢາກໄດ້ຮັກຄຳ ຄຳຄ້າງຢູ່ແບບຊີ້ ມາບໍ່ໄດ້ກໍມີແຕ່ບໍ່ມີເງິນ ເພາະວ່າມື້ນີ້ເພິ່ນວ່າມີເງິນເດືອນ ບັດມາບໍ່ໄດ້ກໍວ່າບໍ່ມີເງິນ ຢາກໄດ້ເມຍໃຫ້ບໍ່ມີເງິນ ເພາະວ່າມື້ນີ້ບໍ່ມີໃຫ້ເງິນເດືອນພຸ້ນ ຈັກໜ້ອຍມີໃຫ້ເງິນຕູ້ ໃຜຊິຈັກນະ. ແລ້ວແຕ່ຜູ້ຊິເວົ້າດອກ. ບໍ່ ຢ່າແລ້ວວ່າປູກຜັກປູກຫຍ້າພໍແລ້ວວ່າເຈົ້ານີ້ ຫຼືຍັງຈະປູກ? ຈັກຄົນລາວຍັງເມື່ອຍ. ຕົວນີ້ຜັກຫຍັງ ຕົວນີ້ຫຍັງລູກລາວ ຜັກຫຍັງຕົວນີ້? ຮາກແຕກ. ລູກສາວຢູ່ໃນເຮືອນນະບໍ່? ໝາກເລັ່ນ. ໝາກເລັ່ນ ຄັນມັນໃຫຍ່ໃຫ້ໄດ້ຈັກສອງຕົ້ນ. ໝາກເລັ່ນໃຫຍ່ຫຼືນ້ອຍ? ເລັ່ນ ດູດຜະດຳ. ໂອ້ ໃສ່ແກງກົບແກງຂຽດກໍແຊບເດ້ໝາກເລັ່ນເນາະ. ແຊບເດ້. ເຂົ້າຈັກຕົ້ນ ລາວ ຜັກຫຍັງກໍມີ ຄົບໝົດ. ແມ່ນ ຕົ້ນໜຶ່ງ ສອງຕົ້ນ ສາມຕົ້ນ. ລາວປູກຄົບໝົດ ລາວຂາດແຕ່ຜົວ ແມ່ນບໍ່? ບໍ່ຂາດແລ້ວ ລາວຍັງຂາດແຕ່ລາວເລືອກຫັ້ນແຫຼ້ວ. ຂາດແຕ່ລາວເລືອກ. ຄັນລາວບໍ່ເລືອກ ລາວໄດ້ແຕ່ດົນ. ເລື່ອງຜົວນະ ລາວອ້າປາກມື້ໃດກໍອາດຈະວ່າໄດ້ມື້ນັ້ນ. ແມ່ນບໍ່? ເຈົ້າ. ອ້າປາກໃສ່ໃຜ ມີໃຜໄປອ້າປາກ. ລາວວ່າຈະເອົາປາກມື້ໃດກໍໄດ້ຫັ້ນ. ອ້າປາກ ໂດນໆ ລາວບໍ່ໄດ້ຢູ່ຊື່ໆ. ເວົ້າແລ້ວ ຜູ້ຊາຍຢູ່ໃນໂລກນີ້ມັນກໍບໍ່ໄດ້ອຶດ. ວ່າແຕ່ລາວອ້າປາກຂຶ້ນບໍ່? ເຂົາກໍເລືອກ ເຂົາກໍເລືອກທັງໝົດ ວ່າບໍ່ໄດ້ອຶດແລ້ວເຂົາຈະມາຄົບເອົາ ຄົບໄດ້ຄົບແລ້ວ. ຕ້ອງເວົ້າ ເຂົາກໍເລືອກແບບເຈົ້ານີ້ເນາະ. ເຂົາກໍເລືອກກັນ. ເລືອກຜູ້ສາວ. ພໍ່ໃຫຍ່ກໍຍັງເລືອກ. ບໍ່ໄດ້ເລືອກເດ້ຂ້ອຍນະ. ຖ້າວ່າບໍ່ ໄດ້ ມີຄົນມັກແລ້ວເອົາໂລດ. ຂ້ອຍວ່າແຕ່ຖາມວ່າບໍ່ມີຜົວແລ້ວແມ່ນເອົາເລີຍຂ້ອຍ. ເອົາລະ. ບໍ່ໄດ້ຕິວ່າດຽວນີ້ແນວນັ້ນບໍ່. ບໍ່ ບໍ່ມີປະຫວັດ. ບໍ່ ໃຊ່ ສົມມຸດວ່າຜູ້ໃຫຍ່ ພໍ່ໃຫຍ່ນີ້ມັກຊິມາຂໍເຈົ້າ ຄ່າສິນສອດແພງແທ້ບໍ່ເຮີ້ຍ? 50 ລ້ານ. ໂອ້ ໂອ້ ຟັງດູ. ຢາກໄດ້ບໍ່? 50 ລ້ານ. ຢາກໄດ້ແຕ່ເງິນເນາະ ຄົນກໍບໍ່ຢາກໄດ້ເນາະ. ຄົນກໍເອົາລະ. ເຈົ້າບັດເວົ້າແພງແທ້ ເອົາຕໍ່ດູ ຖ້າກິນຫຼາງເຮົາກໍ ເຂົາວ່າເສື້ອຜ້າກໍມືສອງມືສາມ ມື້ດຽວກໍເວົ້າດູ ຜູ້ໃຫຍ່ຖາມ ຖາມເບິ່ງດູ. ຄັນວ່າເສື້ອຜ້າມັນກໍແບບວ່າມັນເປັນມືສອງມືສາມແຫຼະເນາະ ກໍຊິບໍ່ຫຼຸດບໍ່ຫຼຸຍຈັກດີ້ແຫຼະ. ກໍຫຼຸດລະໄດ້ 50 ລ້ານເນາະ. ຕະກີ້ຫັ້ນເທົ່າໃດຕະກີ້ຫະ? 60 ລ້ານ. 60 ລ້ານແລ້ວ. ເວົ້າບໍ່ຢາກໄດ້ຄົນ ອັນນີ້ຟັງເວົ້ານີ້ເນາະ. ຢາກໄດ້ຄົນລະ ຄືເຂົາຊື້ນາກໍຊື້ນາກໍຢາກເຮັດນາ. ອັນນີ້ຄືກັນລະ ເອົາເມຍກໍຢາກໄດ້ເມຍ. ແພງກໍຊື້. ຊື້ເພິ່ນ ເພິ່ນບໍ່ມີເງິນຫຼາຍເດ້. ບໍ່ເວົ້າກໍໂພດໂພເຮີ້ຍ. ມາແລ້ວ. 10 20 ກໍຍັງຄື ເຮົາກໍປານນີ້ລະເນາະພໍ່ຕູ້. ໄປຫາໃສເດ້ ເພື່ອຊິໄດ້ເງິນ 50 ລ້ານນີ້ເນາະ. ຂາຍນາທົ່ງໜຶ່ງພໍບໍ່? ບໍ່ພໍຊ້ຳ. ຢ້ານບໍ່ພໍ. ໂອ້ຍ ຊິບໍ່ພໍ. ບໍ່ພໍ. ນາທັງແສນ ສອງແສນ ນາທັງແສນ. ໂອ້ຍ ນາຂ້ອຍມັນເປັນຫອມ ນາຂ້ອຍມັນເປັນບໍ່ກວ້າງ. ອ້າວ ຫອມກໍຂາຍ. ຄັນຂາຍແລ້ວເຮົາຊິກິນອີ່ຫຍັງ ສົມມຸດວ່າແຕ່ງງານກັນວ່າໂຕເນາະ. ຈັກ. ຂາຍໄຮ່ແນ່ ຂາຍໄຮ່ໜຶ່ງກິນໄຮ່ໜຶ່ງ. ໂອ້ຍ ເວົ້າໄດ້ກໍໄດ້ ມັນກໍຊິເບິດໃນບ່ອນ. ອ້າວ ຄັນຊັ້ນກໍມີດົງກໍຂາຍດົງລະ. ຂາຍໄຮ່ໜຶ່ງ ລາວເວົ້າຄັກ ຂາຍໄຮ່ໜຶ່ງເອົາໄວ້ໄຮ່ໜຶ່ງ. ດົງກໍບໍ່ມີອີກບັດນີ້. ເຫຼົ້າກໍບໍ່ມີວ່າບັດນີ້. ຈັກແລ້ວເຈົ້າຊິຊ່ອຍຂ້ອຍແດ່ ເຈົ້າໄທມີດົງມີເຫຼົ້າເນາະ. ນີ້ແຫຼະ ຂ້ອຍກໍບໍ່ມີ. ເອົາ ເຈົ້າກໍໄດ້ບໍ່ດົງນີ້? ໄດ້ກໍດົງລວມເນາະ. ລວມບໍ່ໄດ້? ລວມຍັງບໍ່ໄດ້ປັນກັນເລີຍ. ເຂົາຍັງບໍ່ໄດ້ປັນບໍ່ດົງຫະ? ເຈົ້າບໍ່ໄດ້ຖາງໄຮ່ປູກມັນບໍ່? ບໍ່ ຖາງບໍ່ເປັນ ບໍ່ໄດ້ເອົາ. ອ້າວ ເຂົາບໍ່ໄດ້ແບ່ງໃຫ້ເຈົ້າບໍ່? ອ້າວ ແບ່ງກັນນະ ໂຕຖາງບໍ່ເປັນ ກໍບໍ່ໄດ້ແບ່ງ. ໂອ້ ແບ່ງຊະ ໃຫ້ພໍ່ຕູ້ໄປຊ່ວຍຖາງ. ໂອ້ ດຽວເຮົາກໍໄປຊ່ອຍດອກເນາະໂຕ. ປູກມັນ ພໍໄດ້ຂາຍແກ້ໄຂຄອບຄົວ. ປີຊິມາ ຂ້ອຍຊິມາຖາງຊ່ອຍເດີ. ເຮົາກໍຈະໄປຊ່ອຍນຳ. ໄປຖາງບໍ່ຫັ້ນ ແຄມເຮືອນຫັ້ນດົງ. ໃສ? ນັ້ນເດ້ ເຫຼົ້າແຄມເຮືອນຫັ້ນບໍ່? ໂອ້ ແຄມທົ່ງເຮືອນເຈົ້າຫະ? ທາງນີ້ບໍ່ມີບໍ່ທາງນີ້? ທາງນີ້ຜີປີສາດ ຂ້ອຍກໍຈະໃຫ້ຖາງ. ເຈົ້າຖືກຜີປີສາດ? ໂອ້ໂຫ ຄືບໍ່ໃຫ້ຖືກຜີປີສາດ? ອີ ມັນກໍມີແຕ່ໃນວັງໃດບໍ່ມີຜີປີສາດ ໂອ້ ກໍຖາງໄປ. ທາງນັ້ນລະບໍ່ ເພາະວ່າຖືກຜີ ອັນນີ້ມັນກໍມີໂຄກຜີປີສາດບໍ່? ຜີປີສາດນີ້ເດ້ ແບບພໍ່ເຖົ້າເພິ່ນເອົາໄວ້ນີ້ ກັບຜູ້ໃດຈັກຄົນເອົາໄວ້ນີ້? ຈັກຄົນ? ເອີ ໄດ້ສີ່ ສີ່ຄົນເຮືອນຢູ່ເຈົ້າ. ແລະເຮືອນເຂົາກໍດາມອີກກໍສອງເນາະ ເປັນຫ້າເນາະ. ຢູ່ໃກ້ກັນຫັ້ນບໍ່? ຫົກເຈັດ. ໃຜອີກຫົກເຈັດ? ເອີ ຜານມັນ. ຜານໃຊ່ ອາຜານກໍໄດ້. ເຂົາບອກມີແຕ່ເອົາມາຢູ່ໃນນາເນາະ. ອາຜານມາແບບ ນະ ເຂົາໄດ້ກະດູກມາແຕ່ກຸງເທບ ເອົາໄດ້ມາບໍ່? ບໍ່ໄດ້ມາແລ້ວ ເຂົາອັນນັ້ນ ເສື້ອຜ້າ ເສື້ອຜ້າມັນໄປສົ່ງ ເມືອສົ່ງແມ່ນ. ເປັນຜີປີສາດແລ້ວນີ້.